ທຸກຄັ້ງທີ່ແບບທໍ້ເນາະ ຂ້ອຍມັກຄິດເວລາກັບໄປຕອນເປັນເດັກນ້ອຍເນາະ ຕອນ 10 ຂວບລົງໄປເນາະ ຖ້າບໍ່ມີພາລະແມ່ນຫຍັງ ວັນນັ້ນມີຄວາມສຸກເນາະ ແມ້ຢູ່ໃນບ້ານບໍ່ມີໄຟຟ້າ ບໍ່ມີທີວີ ບໍ່ມີຖະໜົນຫົນທາງເຂົ້າໄປ ບໍ່ມີລົດ ບໍ່ຕ້ອງເວົ້າເຖິງເລີຍເນາະ ຢູ່ພູຢູ່ປ່າ ຂອງຫຼິ້ນທີ່ແບບວ່າຫຼັກໆທີ່ຂ້ອຍໃຊ້ກໍຄື ຫາມາຈາກຂອງປ່ານັ້ນແຫຼະ ມາຫາມາຈາກປ່າເນາະ ຢາກໄດ້ລົດກໍໄປຕັດເອົາໄມ້ອອກມາແປງລົດ ຈັ່ງນີ້ນະ ນີ້ຄືຄວາມສຸກໄວເດັກເລີຍເນາະ. ໂອເຄ ໄດ້ໂຕໜຶ່ງແລ້ວທຸກຄົນ ຕອນນີ້ເຮົາຊິໄປເບິ່ງອີກໂຕອື່ນ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາມານອນບ້ານສວນກັນເດີ ຫຼັງຈາກທີ່ເຮົາເປັນໄຂ້ເນາະ ເປັນໄຂ້ໝົດເດືອນ ແລ້ວກໍສາວຄູ່ກໍເຈັບ ຂ້ຽວເຊົາອອກ ແລ້ວກະທັງສອງເຈັບພ້ອມກັນເວລາດຽວກັນເນາະ ບໍ່ມີຜູ້ໃດມາ ກໍເລີຍວ່າ ຕອນນີ້ເຮົາໄດ້ກັບມາໃຊ້ຊີວິດປົກກະຕິແລ້ວ ຄືມາຢູ່ບ້ານສວນນັ້ນເອງ. ຕອນນີ້ເປັນເວລາຄ່ຳໆແລ້ວ ບໍ່ມີຫຍັງກິນ ເຮົາກໍນີ້ຊິໄປຫາອາຫານຢູ່ຫຼັງສວນນີ້ແຫຼະ ຢູ່ຫຼັງຕູບນີ້ເລີຍ ດຽວຊິພາໄປເບິ່ງເນາະ. ນີ້ເຮົາຊິໄປໃສ່ກັບດັກເນາະ ມັນຈະມີໜູຫວາຍ ໜູຟຸກ ແມ່ນຫຍັງໂຕໃຫຍ່ໆ ທ້ອງຂາວໆຫັ້ນນະ. ເບິ່ງພີ້ນີ້ ເຮົາຈະໃສ່ມັນດັ້ງເນາະ ຫຼືວ່າມັນເທດແມ່ນບໍ່? ເຮົາຈະໃຊ້ຕົວນີ້ເປັນເຫຍື່ອລໍ້ມັນ. ນີ້ ບໍ່ແນ່ໃຈວ່າມັນຍັງມີບໍ່? ເມື່ອກ່ອນເຮົາໄດ້ບັກຫຼາຍໂຕ ເຫັນບໍ່? ກາງຄືນ ດຽວເຮົາໄປຢາມກາງຄືນພ້ອມ ບໍ່ຮູ້ວ່າມັນຊິຖືກບໍ່? ເອົາໄປໄດ້ຫົກອັນ ແຕ່ຊິໄດ້ຈັກໂຕບໍ່ຮູ້. ນີ້ ອັນນີ້ເຜົາກິນນີ້ສຸດຍອດພີ່ນ້ອງເອີຍ ແຊບ ແຊບ. ນີ້ຄືມັນດັ້ງ ເຮົາເອີ້ນວ່າມັນດັ້ງເດີ. ອາຫານລອງຫາກິນຕາມນີ້ແຫຼະ ຢາກກິນປາກໍລົງໄປຫ້ວຍນີ້ເນາະ ແລ້ວກໍໄປຕັກມາ ບໍ່ໄດ້ລ້ຽງໄວ້ເດີ ວ່າທຳມະຊາດ ອຸດົມສົມບູນ. ຕອນນີ້ຫຼັງຈາກຕີເຂົ້າຕີນ້ຳແລ້ວເນາະ ຊາວບ້ານເຂົາຢູ່ລ້າໆໃນຊ່ວງນີ້ນະ ເຂົາເລີຍວ່າເຂົາກໍມາຊ້ອນມາຫາແມ່ນຫຍັງຫຼາຍ ເລີ່ມແລ້ວ. ຖ້າບໍ່ຮອດໜ້າຝົນນີ້ບໍ່ມີລະ ຮອດໜ້າຝົນມັນຊິມີປາຂຶ້ນມາອີກ. ຕອນນີ້ໃກ້ແລ້ວ. ໂອເຄ ດຽວຊິພາທຸກຄົນໄປໃສ່ກັບດັກໜູກັນ. ໝົດເດືອນນີ້ແລ້ວກໍບໍ່ໄດ້ກິນລະ ບໍ່ໄດ້ກິນເນື້ອສັດແລ້ວ ຄະລຳລະ. ດຽວບໍ່ບອກນະວ່າຍ້ອນຫຍັງ ດຽວອີກເດືອນ 3 ເດືອນ 4 ຊິບອກ. ນີ້ຜັກຂອງເຮົາໂຄດງາມສຸດ ບໍ່ໄດ້ຫົດນ້ຳເລີຍນີ້ ຫວ່ານຖິ້ມໄວ້ແລ້ວ ງາມຜັກຫອມເນາະ. ໂອ້ໂຫ ບໍ່ໄດ້ມາເບິ່ງດົນ ບໍ່ໄດ້ມາເບິ່ງວ່າດົນ ງາມສຸດເລີຍ. ນີ້ຄືຜັກຫອມ ແລ້ວກໍຜັກຖົ່ວນ້ອຍ ເຮົາລ້ອມໄວ້ແບບນີ້ ເນື່ອງຈາກວ່າມັນມີໄກ່ເນາະ ແລ້ວກໍສາເຫດທີ່ເຮົາໄປໃສ່ກັບໜູຕອນກາງຄືນແບບນີ້ ກໍຍ້ອນວ່າເຮົາລ້ຽງໄກ່ໄວ້ເນາະ ຖ້າລໍໃຫ້ມັນນອນແລ້ວກໍຈຶ່ງໄປໃສ່ ບໍ່ແມ່ນ ດຽວແທນທີ່ຊິຖືກໜູ ດຽວໄກ່ຊິຖືກກ່ອນ ແລ້ວກໍຕອນເຊົ້າໆກໍຕ້ອງໄດ້ຕື່ນກ່ອນໄກ່ ໄປເອົາມັນກັບມາເນາະ ບໍ່ວ່າຊັ້ນມັນຊິຖືກ ເພາະວ່າເຮົາຊິໄປວາງໄວ້ນີ້ ຫຼັງບ້ານເຮົານີ້. ເອົາເລີຍ ມາເລີຍ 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 ຊ້າໆນະ. ນີ້ ເຮົາຊິໃສ່ນີ້ ມາເລີຍ ຫາກິນງ່າຍພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າລະດູນີ້ມັນຊິມີບໍ່ ຢ້ານມັນກາຍຫາຍໄປໝົດແລ້ວແຫຼະ ລຸ້ນເບິ່ງກັນຄູລະ. ຊິວາງຢູ່ນີ້ອັນໜຶ່ງ ຕ້ອງເບິ່ງວິທີການວາງກັບດັກໜູ ກໍເບິ່ງເສັ້ນທາງທີ່ມັນໄປໆມາໆຫັ້ນນະ ບໍ່ຊັ້ນບໍ່ຖືກ. ນີ້ ເຫັນບໍ່? ເຫັນມັນມາກິນ ນີ້ ເຫັນບໍ່? ນີ້ ໃບໄມ້ມັນຫຍັງມັນກິນນະ. ເຮົາຊິວາງໄວ້ນີ້ໜຶ່ງ ລະມັດລະວັງໜ້ອຍໜຶ່ງ ຈະຖືກມື. ໄອ້ຍາ ດຽວກາງຄືນເຮົາຊິມາເບິ່ງອີກເນາະ. ຄືຊຸດແລ້ວນີ້ເຮົາມາໃສ່ນີ້ ໃສ່ເທື່ອດຽວກາງຄືນຖືກສີ່ໂຕ ແລ້ວຕອນເຊົ້າມາຖືກສີ່ໂຕອີກ. ໂຕໜຶ່ງເກືອບຮອດໂລພຸ້ນເດ້ນີ້ ໃຫຍ່. ບໍ່ໝັ້ນໃຈວ່າມັນຊິລັ່ນ. ມັນຊິເຫຼືອບໍ່ແມ່ຕູ້? ເຮົາເອົາມາທັງໝົດມີຫົກອັນ ດຽວຊິຖືກຈັກໂຕລຸ້ນນຳກັນໄປເລື້ອຍໆ ພີ່ນ້ອງ. ຜ່ານເອົາມາໃຫ້ນີ້ ໄກ່ເຄຍໝົດ ຢູ່ຫັ້ນເນາະ. ມີບ່ອນໃດຊິບໍ່ຮອດເນາະ. ເອີ ນີ້ສຳຄັນ ນີ້ຖືກແນ່ນອນແຫຼະ ຖ້າວ່າມັນມາ 100%. ເຫຍື່ອອາຫານເປັນອາຫານຊັ້ນດີຂອງມັນເລີຍ ມັນດັງນີ້ ເຮົາປູກໄວ້ພີ້ບັກຫຼາຍໆ ນີ້ກໍສວນມັນດັງແຫຼະ ແຕ່ວ່າມັນກິນໝົດເນາະ. ແຕ່ວ່າເຮົາບໍ່ໄດ້ກິນເລີຍ. ເຮົາບໍ່ໄດ້ກິນເລີຍ ຕົວໜູກິນໝົດ ແຕ່ວ່າມັນກໍຄິດວ່າມັນຍັງມີຫັ້ນນະ ດຽວມັນຊິມາອີກ ແລ້ວກໍບໍ່ເຫຼືອເລີຍ. ເຫັນບໍ່? ນີ້ ດຽວມັນມາ ມັນມີເສັ້ນທາງພຸ້ນ ມັນມາກໍບໍ່ເຫຼືອ. ດຽວຖິ້ມໄວ້ປະມານຊົ່ວໂມງໜຶ່ງ ເຮົາມາເບິ່ງກໍໄດ້ ຖ້າບໍ່ຖືກແລ້ວກໍມາເບິ່ງຕອນເຊົ້າເອົາ. ໂອເຄ ຕອນນີ້ເຮົາກໍວາງທັງຫົກອັນແລ້ວໝົດເປັນທີ່ຮຽບຮ້ອຍແລ້ວ. ດຽວອັນປະມານອີກ 2 ໂມງຕໍ່ໜ້າໄປເນາະ ເຮົາຊິລອງມາຢາມເບິ່ງ ຖ້າວ່າບໍ່ຖືກແລ້ວ ດຽວລຸ້ນມື້ອື່ນເຊົ້າຕໍ່ເນາະ. ໂອເຄ ດຽວເຈີກັນທຸກຄົນ. ໜາວ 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 ນີ້ຕູບເຮົາ. ໄປ ເອີ ໄດ້ໂຕໜຶ່ງແລ້ວທຸກຄົນ. ຕອນນີ້ເຮົາຊິໄປເບິ່ງອີກໂຕອື່ນ. ອັນນີ້ຖ້າເບິ່ງ ພີ້ ມີລົມພີ້. ຢ່າພາໃຫ້ฉันหลงทาง ເຈັບຂາ ເຈັບຂາ. ບໍ່ມາກໍໄດ້ ບໍ່ຖືກ ບໍ່ມີຕົວໜູພັນແລ້ວນີ້. ບໍ່ມີ. ໂອເຄ ໄດ້ຕົວດຽວຄືນນີ້ເນາະ ດຽວມື້ອື່ນເຊົ້າເຈີກັນເນາະ. ຖ້າວ່າໄດ້ອີກກໍພໍດີກົ້ມກິນສອງຄົນ ບໍ່ວ່າກັນ. ເຮົາບໍ່ໄດ້ກິນ. ສາວຄູບໍ່ກິນ. ສະບາຍດີຕອນເຊົ້າທຸກຄົນ. ຕອນນີ້ບັນຍາກາດເຊົ້າໆ ບໍ່ເຊົ້າແລ້ວ ເຮົາຕື່ນສວຍໂພດ ແລ້ວກໍບໍ່ແນ່ໃຈວ່າໄກ່ມັນໄປກິນບໍ່. ຖ້າວ່າໄກ່ໄປກິນກໍບໍ່ເຫຼືອແລ້ວ ມັນຖືກໝົດເນາະ. ເປັນຫ່ວງຢູ່ ໄປ ເຮົາໄປເບິ່ງກ່ອນ. ຕື່ນສາຍ ເຮົາລືມຕື່ນ ໜາວໂພດພີ່ນ້ອງເອີຍ ເຮັດຫຍັງກໍບໍ່ເກີດ. ບໍ່ໜ້າຈະມາເລີຍ ມັນໜາວເນາະ. ບໍ່ຖືກ. ສົງໄສມັນບໍ່ມາ. ໜາວເກີນ ໜາວເກີນ ບໍ່ຖືກ. ສົງໄສໜູມັນບໍ່ມາ ຖືກແຕ່ໂຕດຽວເມື່ອຄືນນີ້ ແຕ່ວ່າຍັງຫຼາຍອັນ ບໍ່ຖືກ. ເອີ ແປກຈັງ ສົງໄສມັນບໍ່ມາ. ເອີ ບໍ່ຖືກ. ນົກຫຼາຍ. ຮະ? ນົກຫຼາຍສຸດ. ໝອກຫຼາຍ. ນົກ. ເອີ ນົກມັນມາກິນອັນດອກງິ້ວ. ໂອ້ ສຸດຍອດເລີຍ ຫຼາຍ. ໂອ້ ບໍ່ຖືກເວີຍ. ກໍເຂົ້າໄປຫັ້ນເນາະ ເສຍດາຍ ເສຍດາຍມັນດັງ ຂາວໆ ຈົວະໆ. ໄດ້ໂຕດຽວມື້ຄືນນີ້ເດີ. ມາ ບໍ່ຖືກຈັກໂຕ. ບໍ່ຖືກອີ່ຫຼີ ບໍ່ຖືກອີ່ຫຼີແລ້ວເວີຍ. ໄປ ແຕ່ກໍຍັງນ້ອຍ ມື້ຄືນນີ້ເຮົາໄດ້ໂຕໜຶ່ງ ເຮົາກໍຊິໄປຍ່າງກິນກັນ ໄປ. ນີ້ທຸກຄົນ ຕອນນີ້ເຮົາກໍມາຍ່າງໜູກັນແລ້ວ. ເວລາຫິວໆ ກໍບໍ່ຈຳເປັນຕ້ອງໄປໄກ ໄປຫຼັງສວນນີ້ກໍໄດ້ແລ້ວເນາະ ພໍໄດ້ກິນ. ເພາະວ່າສາວຄູບໍ່ກິນ. ເປັນຫຍັງຄືບໍ່ກິນ? ລອງອະທິບາຍດູ. ຄິວ. ຄືຕ້ອງຍ້ອນເວລາກັບໄປເນາະ ຄືຊົນເຜົ່າອາຂ່າບໍ່ໄດ້ກິນໜູເດີ ໜູບໍ່ກິນ ຂຽດບໍ່ກິນແຕ່ກີ້ເນາະ. ແຕ່ຕອນນີ້ຂຽດກໍເລີ່ມກິນ ແຕ່ວ່າໜູນີ້ສ່ວນຫຼາຍຍັງບໍ່ກິນ ແມ່ນບໍ່? ແມ່ນ. ມັນບໍ່ຮູ້ວ່າມີເຫດຜົນຍ້ອນແມ່ນຫຍັງ ແຕ່ເຂົາບໍ່ມັກເນາະ ບໍ່ກິນໜູ ບໍ່ກິນຂຽດນີ້ ກົບກິນ ຂຽດບໍ່ກິນ ໂຕຂຽດຫັ້ນນະ. ແລ້ວກະແມ່ນຫຍັງໄດ້ບໍ່ກິນຫັ້ນນະ ງູກໍບໍ່ກິນເນາະ ແຕ່ກີ້ເນາະ. ແມ່ນ. ມາດຽວນີ້ ນ້ອງຍັງບໍ່ເຄີຍກິນເທື່ອ. ມາດຽວນີ້ຫຼາຍຄົນກໍກິນເນາະ ແຕ່ວ່າຄືໜູນີ້ບໍ່ກິນເດ້ ສ່ວນຫຼາຍບໍ່ກິນຫັ້ນນະ. ນີ້ຄືສະເໜ່ ກໍບໍ່ຄ່ອຍກິນ. ຕອນນີ້ແດດອອກແລ້ວ ໜາວແຮງພີ່ນ້ອງເອີຍ ມື້ນີ້ໜາວແບບວ່າໜາວສຸດໆເລີຍ ໜາວອີ່ຫຼີນີ້ແຫຼະ. ໂອ້ ດອກງິ້ວກຳລັງຊິບານ ອີກປະມານ 3 ມື້ 4 ມື້ ໜ້າຈະແບບວ່າອອກແດງໆ ຈຶ້ມໆ ໝົດແຫຼະຕອນນັ້ນເນາະ. ຕອນນີ້ກໍເລີ່ມລະ ມີນົກມາກິນຫຼາຍ. ແລ້ວກໍເຮົາກໍຊິເກັບເອົາຜັກອັນນີ້ມາກິນ ນີ້ ຜັກເຮົາປູກຖິ້ມໄວ້ ບໍ່ໄດ້ຫົດນ້ຳເດ້ນີ້. ອັນນີ້ມັນຄືບັກຖົ່ວນ້ອຍ ຜັກ ສຸກແລ້ວ. ນີ້ຄືເຂົາວ່າ ຄຳສຸພາສິດເຂົາວ່າ ຢາກກິນປາກໍພຽງລົງນ້ຳເນາະ ຢາກກິນນົກໜູກໍນີ້ເຂົ້າປ່າ ນີ້ເລີຍ ຊີວິດເຮົາເລີຍ. ໄໝ້ໜ້ອຍໜຶ່ງລະ ສາວຄູບໍ່ກິນ ສາວຄູບໍ່ກິນ ເຮົາກິນຄົນດຽວ. ນີ້ຄືພໍໄດ້ກິນນະ ແຕ່ລະມື້ເນາະ ແຕ່ລະມື້ພໍໄດ້ກິນ ແບບວ່າເຮົາລ້ຽງປາກລ້ຽງທ້ອງນີ້ ບໍ່ອຶດບໍ່ຢາກ ພີ່ ມີຫຼາຍ ສົມບູນ ຄ່ອນຂ້າງສົມບູນ. ນີ້ ອາຂ່າກິນໜູ. ມັນໆ ໄວ້ ນີ້ແຫຼະທຸກຄົນເອີຍ ວິທີ ຢູ່ບ້ານນອກກໍຫາຢູ່ຫາກິນປະມານນີ້ແຫຼະ. ຄັນບໍ່ຫາແບບນີ້ບໍ່ໄດ້ກິນເດ້ ແມ່ນບໍ່? ມັນບໍ່ມີຕະຫຼາດ ບໍ່ມີຕະຫຼາດໃຫ້ເຮົາໄປຫານະ ໄປຊື້ນະ. ມັນໄກ ຢູ່ພູຢູ່ປ່າ ຕ້ອງໄດ້ເພິ່ງພາທຳມະຊາດແບບນີ້ແຫຼະ. ນີ້ຄືຮູ້ສຶກວ່າເໝືອນເຮົາໄດ້ຍ້ອນຍຸກເວລາ ຍ້ອນເວລາກັບໄປຕອນນັ້ນ ອະດີດ ຄິດຮອດວານໆເນາະ ຕອນເປັນເດັກນ້ອຍເນາະ ຄືຢູ່ແບບນີ້ແຫຼະກະ ພໍອາຍຸ 8-9 ຂວບກໍອອກໄປ ບໍ່ຄ່ອຍມີໂອກາດນະ. ແລ້ວກໍເວລາຢູ່ໃນເມືອງກໍເຮົາຈະໂຫຍຫາເນາະ ໂຫຍຫາທຳມະຊາດ ໂຫຍຫາວິຖີຊີວິດແບບບ້ານໆເນາະ. ຄືເຮົາເວລາທຸກຄັ້ງທີ່ພົບອຸປະສັກ ຫຼືວ່າທຸກຄັ້ງທີ່ແບບທໍ້ເນາະ ຂ້ອຍມັກຄິດເວລາກັບໄປຕອນເປັນເດັກນ້ອຍເນາະ ຕອນ 10 ຂວບລົງໄປເນາະ ຫາບໍ່ມີພາລະແມ່ນຫຍັງ ວັນນັ້ນມີຄວາມສຸກເນາະ. ແມ້ຢູ່ໃນບ້ານບໍ່ມີໄຟຟ້າ ບໍ່ມີທີວີ ບໍ່ມີຖະໜົນຫົນທາງເຂົ້າໄປ ບໍ່ມີລົດ ບໍ່ຕ້ອງເວົ້າເຖິງເລີຍເນາະ. ຢູ່ພູຢູ່ປ່າ ຂອງຫຼິ້ນທີ່ແບບວ່າຫຼັກໆທີ່ຂ້ອຍໃຊ້ກໍຄື ຫາມາຈາກຂອງປ່ານັ້ນແຫຼະ ມາຫາມາຈາກປ່າເນາະ. ຢາກໄດ້ລົດກໍໄປຕັດເອົາໄມ້ອອກມາແປງລົດ ຈັ່ງນີ້ນະ. ນີ້ຄືຄວາມສຸກໄວເດັກເລີຍເນາະ. ເວລາເຮົາໄປຢູ່ໃນເມືອງພົບອຸປະສັກເນາະ ເຮົາກໍຈະໂຫຍຫາຊ່ວງເວລານັ້ນ ເຮົາກໍເລີຍກັບມານີ້ ເຮົາກໍໄດ້ພົບກັບຄວາມສຸກທີ່ແທ້ຈິງ. ຄວາມສຸກຂອງແຕ່ລະຄົນມັນບໍ່ຄືກັນທຸກຄົນເນາະ. ຖ້າຂ້ອຍຢູ່ຈຸດນີ້ແລ້ວໄປມອງຄົນໃນເມືອງກໍເປັນແບບໜຶ່ງ ແລ້ວຄົນໃນເມືອງມອງກັບມາເຮົາເປັນແບບໜຶ່ງເນາະ. ຢູ່ທີ່ວ່າເຮົາຢູ່ຈຸດໃດເນາະ ຢູ່ຈຸດໃດຊື່ໆເນາະ. ຄວາມສຸກຂອງແຕ່ລະຄົນບໍ່ຄືກັນເນາະ. ໃຊ້ຊີວິດໃຫ້ມີຄວາມສຸກ ໃຊ້ຊີວິດໃຫ້ມີຄວາມສຸກທຸກຄົນເອີຍ. ມື້ນີ້ຫຼິ້ນພັນກັນແລ້ວເນາະ ບໍ່ວ່າເຮັດແມ່ນຫຍັງເນາະ ເຮັດແມ່ນຫຍັງກໍແລ້ວແຕ່ເນາະ ສິ່ງສຳຄັນທີ່ສຸດຄື ຮູ້ວ່າຕົວເອງຕ້ອງການແມ່ນຫຍັງເນາະ ຮູ້ວ່າເປົ້າໝາຍຂອງຊີວິດຕົວເອງນີ້ແມ່ນຫຍັງຫັ້ນນະ ຢູ່ເນາະ ຢູ່ແບບວ່າໃຫ້ຮູ້ຈັກຕົວເອງ ສ່ຳນີ້ກໍພໍແລ້ວທຸກໆຄົນເອີຍ. ບໍ່ຕ້ອງໂຫຍຫາແມ່ນຫຍັງມາກມາຍ ມີເຂົ້າກິນ ມີບ່ອນນອນ ມີທີ່ໃຫ້ກິນເນາະ ແບບວ່າ ເວົ້າງ່າຍໆຄືປັດໄຈສີ່ຢ່າງກໍພໍແລ້ວ. ຂໍໃຫ້ທຸກຄົນມີຄວາມສຸກກັບການໃຊ້ຊີວິດ. ສະບາຍດີ.